ວັນທີ 12 ກຸມພາ 2026 ນີ້, ກົມໃຫຍ່ການເມືອງກອງທັບ ໄດ້ເຜີຍແຜ່ເຊື່ອມຊຶມມະຕິກອງປະຊຸມໃຫຍ່ຜູ້ແທນສະມາຊິກພັກຄັ້ງທີ 6 ຂອງອົງຄະນະພັກກະຊວງປ້ອງກັນປະເທດ ໂດຍການເປັນປະທານຂອງສະຫາຍ ພົນໂທ ວົງສອນ ອິນປານພິມ, ຄະນະເລຂາທິການສູນກາງພັກ, ກຳມະການຄະນະປະຈຳພັກກະຊວງ, ຮອງເລຂາຄະນະພັກກະຊວງ, ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ການເມືອງກອງທັບ. ມີບັນດາສະຫາຍໃນຄະນະພັກກົມໃຫຍ່, ຄະນະພັກຄະນະບັນຊາ, ກົມ, ກອງ, ຫ້ອງການ ພ້ອມດ້ວຍພະນັກງານຫຼັກແຫຼ່ງທົ່ວອົງການກົມໃຫຍ່ການເມືອງກອງທັບເຂົ້າຮ່ວມ. ໃນພິທີ, ສະຫາຍ ພົນໂທ ວົງສອນ ອິນປານພິມ ໄດ້ມີຄຳເຫັນກ່າວເປີດກອງປະຊຸມ ພ້ອມທັງຜ່ານເອກະສານລາຍງານການເມືອງກອງປະຊຸມໃຫຍ່ຜູ້ແທນສະມາຊິກພັກຄັ້ງທີ 6 ຂອງອົງຄະນະພັກກະຊວງປ້ອງກັນປະເທດ ທີ່ໄດ້ດຳເນີນໃນລະຫວ່າງວັນທີ 7 ຫາ 8 ສິງຫາ 2025 ຜ່ານມາ ທີ່ນະຄອນຫຼວງວຽງຈັນ ພາຍໃຕ້ຄຳຂວັນ ຍົກສູງບົດບາດການນຳພາທີ່ເຂັ້ມແຂງຂອງຄະນະພັກທຸກຂັ້ນ, ຕັ້ງໜ້າກໍ່ສ້າງກອງທັບປະຊາຊົນລາວໃຫ້ໜັກແໜ້ນເຂັ້ມແຂງ ເປັນກອງທັບປະຕິວັດ, ມີແບບແຜນແຫຼມຄົມ ແລະ ທັນສະໄໝ, ເດັດດ່ຽວຮັບປະກັນໃຫ້ປະເທດຊາດມີຄວາມສະຫງົບຢ່າງໜັກແໜ້ນ. ເຊິ່ງກອງປະຊຸມໃຫຍ່ຄັ້ງນີ້ໄດ້ຍົກໃຫ້ເຫັນບົດບາດໃນການນຳພາຊີ້ນຳ, ຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຜູ້ແທນສະມາຊິກພັກຄັ້ງທີ 5 ຂອງອົງຄະນະພັກກະຊວງປ້ອງກັນປະເທດ ໃນໄລຍະ 5 ປີຜ່ານມາ, ໂດຍໄດ້ຍົກໃຫ້ເຫັນເຖິງຜົນສຳເລັດທີ່ພົ້ນເດັ່ນຫຼາຍດ້ານ, ໂດຍສະເພາະແມ່ນສີ່ໜ້າທີ່ໃຫຍ່ 26 ແຜນງານ ທີ່ຄະນະພັກກະຊວງປ້ອງກັນປະເທດວາງອອກ, ສາມາດຍາດໄດ້ຜົນສຳເລັດໄດ້ຢ່າງໜ້າເພິ່ງພໍໃຈ. ການເຊື່ອມຊຶມມະຕິກອງປະຊຸມໃຫຍ່ໃນຄັ້ງນີ້ແມ່ນມີຄວາມຈຳເປັນພາວະວິໄສ, ທັງແມ່ນຄວາມຮຽກຮ້ອງຕ້ອງການອັນຮີບດ່ວນຂອງຄະນະພັກທຸກຂັ້ນ, ສະມາຊິກພັກທຸກສະຫາຍ ຕ້ອງໄດ້ເພີ່ມທະວີຄວາມເປັນເຈົ້າການ, ກຳແໜ້ນບັນດາເນື້ອໃນມະຕິ, ແຜນຍຸດທະສາດການນຳພາຂອງອົງຄະນະພັກກະຊວງປ້ອງກັນປະເທດຄັ້ງທີ 6 ໄລຍະ 2025 ຫາ 2030 ເພື່ອສ້າງເປັນອັນລະອຽດໃນການນຳພາຂອງຄະນະພັກຂັ້ນຕົນ ແລະ ຊີ້ນຳນຳພາພະນັກງານສະມາຊິກພັກນັກຮົບ ເປັນເຈົ້າການຈັດຕັ້ງປະຕິບັດໜ້າທີ່ການເມືອງຂອງກົມກອງໃຫ້ປະສົບຜົນສຳເລັດໃນແຕ່ລະໄລຍະ, ສ້າງກົມກອງໃຫ້ມີຄວາມສະຫງົບໜັກແໜ້ນທາງດ້ານການເມືອງແນວຄິດ ແລະ ເຂັ້ມແຂງດ້ານການຈັດຕັ້ງ, ສ້າງໄດ້ກົມກອງປອດໃສ, ປອດໄພ, ປອດຄະດີ, ໜ່ວຍພັກປອດໃສ, ເຂັ້ມແຂງໜັກແໜ້ນ, ໄປພ້ອມກັບການສ້າງໄດ້ນັກຮົບວັດທະນະທຳ ແລະ ກອງວັດທະນະທຳທີ່ບັນລຸຕາມມາດຖານເງື່ອນໄຂທີ່ກຳນົດໄວ້.